ສະບາຍດີໝົດທຸກຄົນ ເປັນແນວໃດ? ມື້ນີ້ເຮົາມີເຄັດລັບເລັກໆນ້ອຍໆຈາກທີມງານ E-Corner ມາແນະນຳ ຄືບັນຫາເນາະ ກ່ອນອື່ນກໍຄືມັນເກີດມາຈາກວ່າ ຫຼັງຈາກອັບເດດ Firefox ເປັນເວີຊັນ 13 ສັງເກດເປັນເວີຊັນ 13 ແລ້ວມັນເກີດອາເພດວ່າພາສາລາວກາຍເປັນຟອນໃໝ່ເນາະ ເຊັ່ນວ່ານີ້ມັນຈະເປັນຟອນດອກຈຳປາສຳລັບເຄື່ອງຂອງຂ້າພະເຈົ້າ ເຊິ່ງຫຼາຍຄົນກໍບໍ່ຮູ້ວ່າຊິແກ້ຈັ່ງໃດເນາະ ດຽວເຮົາມາແນະນຳວິທີແກ້ກັນງ່າຍໆ ເອົາ ຕາມນີ້ເລີຍ. ກ່ອນອື່ນກໍກົດປຸ່ມອ້າມເນາະ ແລ້ວເຂົ້າມາທີ່ Option ຕໍ່ມາຈະເຫັນຢູ່ Content Content ເຂົ້າໄປທີ່ Advanced ແລ້ວຕົວນີ້ເນາະ ໃຫ້ເລືອກເປັນ Other Language ແລ້ວມັນຈະມີພວກນີ້ ໃຫ້ເຮົາເລືອກຟອນທີ່ວ່າເຮົາຢາກໃຊ້ ເຊິ່ງໃນນີ້ ຕົວຂ້າພະເຈົ້າຈະຂໍໃຊ້ຟອນ Saseta MX ເພາະກໍເປັນຄວາມມັກສ່ວນໂຕ ເຮົາຈະແປງສະເພາະແຕ່ສອງອັນນີ້ ເປັນແນວນີ້ ຕົວນີ້ກໍຢູ່ທີ່ຈະຕາມນີ້ເລີຍເນາະ ແລ້ວກໍໂອເຄ ໂອເຄບາດໜຶ່ງ ແລ້ວກໍພົບກັບຄວາມອັດສະຈັນ ມັນຈະກັບມາເປັນຟອນ Saseta ແບບເກົ່າອີກແລ້ວ ວັນນີ້ຈະໄດ້ລຶ້ງການອ່ານງ່າຍໆ ເພາະວ່າຟອນຈຳປາຮູ້ສຶກວ່າອ່ານຍາກກັນສົມຄວນເນາະ. ກະຈົບພຽງນີ້ສຳລັບເທັກນິກເລັກນ້ອຍ ຂອບໃຈ.